ສະບາຍດີ, ມື້ນີ້ມີຂໍ້ມູນດີໆຈາກ Capital Bear ມານຳສະເໜີເນາະ. ເຊິ່ງປັດຈຸບັນນີ້ເຮົາສາມາດຫາລາຍໄດ້ເສີມກັບ Capital Bear ໄດ້ເນາະ. ລາຍໄດ້ເສີມທີ່ວ່າບໍ່ແມ່ນຈາກການເທຣດເນາະ ຄືການເຮັດ Affiliate ກັບ Capital Bear ເນາະ ແລ້ວກໍການແຈກໂບນັດ 500% ເນາະ ແລ້ວກະກິດຈະກຳດີໆຕ່າງໆຈາກ Capital Bear ເນາະ ການແຈກຂອງລາງວັນເນາະ. ສຳລັບລາຍລະອຽດຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນເລີຍເນາະ. ເຮົາມາເລີ່ມກັນທີ່ການແຈກໂບນັດ 500% ເນາະ. ສຳລັບລະຫັດການຮັບໂບນັດແມ່ນ AFF500 ເນາະ ແມ່ນໃຫ້ເຮົາໃສ່ບ່ອນນີ້ເນາະ ກົດເຂົ້າບ່ອນຝາກເງິນ ແລ້ວເຮົາຈະເລືອກຊ່ອງທາງໃດ ເຮົາກໍເລືອກຕົວນັ້ນ. ລະຫັດໂບນັດແມ່ນໃສ່ບ່ອນນີ້ເນາະ ບ່ອນເຮົາຊິຝາກເງິນ ຂຽນໃສ່ໂລດ AFF500 ເນາະ ແລ້ວກົດ Apply ເນາະ. ສຳລັບຝາກຂັ້ນຕ່ຳນີ້ແມ່ນ 20 ຫຼຽນເນາະ ເຖິງຈະໄດ້ໂບນັດອັນນີ້ເນາະ. ຖ້າຝາກ 20 ຫຼຽນມັນຈະໄດ້ຢູ່ 50% ເຊິ່ງຖ້າຄິດເປັນເງິນຂອງ 20 ຫຼຽນຈະແມ່ນ 10 ຫຼຽນເນາະ. ລວມທຶນເທິງໂບນັດແມ່ນລວມແລ້ວຈະເປັນ 30 ຫຼຽນເນາະ. ແລະຖ້າເຮົາຝາກ 50 ນີ້ເນາະ 50 ຫຼຽນມັນຈະໄດ້ໂບນັດຢູ່ 100% ເນາະ. ຝາກ 50 ໂບນັດ 100% ກໍແມ່ນ 50 ຫຼຽນ ລວມແລ້ວເປັນ 100 ເນາະ 100 ຫຼຽນເນາະ. ຖ້າຢາກໄດ້ໂບນັດ 500 ແມ່ນຕ້ອງຝາກຂັ້ນຕ່ຳນີ້ແມ່ນ 500 ເນາະ ແມ່ນຕ້ອງຝາກຂັ້ນຕ່ຳແມ່ນ 100 ຫຼຽນເນາະ ເຮົາຈະໄດ້ໂບນັດຢູ່ 500% ເນາະ. ຄິດເປັນເງິນກໍປະມານ 500 ເນາະ ບວກຕົ້ນທຶນລວມແລ້ວທີ່ເຮົາຈະໄດ້ຮັບແມ່ນ 600 ເນາະ. ແຕ່ວ່າເງິນໂຕນີ້ແມ່ນຈະບໍ່ສາມາດຖອນໄດ້ເນາະ ຈະຖອນໄດ້ກໍຕໍ່ເມື່ອເຮັດທຳເທີນຕາມທີ່ເພິ່ນກຳນົດເນາະ ຖືວ່າຫຼາຍຢູ່. ສະນັ້ນ ໂປຣໂມຊັນໂຕນີ້ແມ່ນເໝາະກັບຜູ້ທີ່ຕ້ອງການຝາກເງິນ ແລ້ວກະເພື່ອເປັນການຝຶກເທຣດເນາະ ເທຣດເງິນຈິງເນາະ. ເພາະວ່າເຮົາຝາກເງິນ 100 ສົມມຸດຝາກ 100 ຫຼຽນ ເຮົາຈະໄດ້ຢູ່ 600 ຫຼຽນເນາະ ເຮົາສາມາດເອົາໄປຊ້ອມເທຣດໄດ້. ແຕ່ສຳລັບໃຜທີ່ຈະຝາກແລະຖອນເອົາກຳໄລ ອັນນັ້ນແມ່ນຈະບໍ່ເໝາະເນາະ ເພາະວ່າການທີ່ຈະຖອນໄດ້ແມ່ນຄືເຮົາເວົ້າ ແມ່ນຕ້ອງໄດ້ທຳເທີນຫຼາຍເນາະ. ແລ້ວກະໃຜທີ່ມີເງື່ອນໄຂສະດວກເນາະ ແມ່ນສາມາດເຮັດຕາມນີ້ໄດ້ເລີຍເນາະ. ໃສ່ລະຫັດ ແລ້ວກະເຮົາເລືອກຈຳນວນເງິນທີ່ເຮົາຈະຝາກ ແລ້ວກະກົດຝາກໂຕນີ້ໄດ້ເລີຍເນາະ. ແລ້ວກະພິເສດເນາະ ເດືອນນີ້ເພິ່ນຍັງມີການແຈກເທັກນິກເນາະ ການເທຣດຈາກ 500 ໄປ 1000 ບາດເນາະ ແລ້ວກະມີການແຈກອີບຸກເນາະ. ສຳລັບໃຜຢາກໄດ້ເທັກນິກໂຕນີ້ເນາະ ແມ່ນຕ້ອງຝາກຂັ້ນຕ່ຳແມ່ນ 3500 ເນາະ ຫຼືວ່າ 100 ຫຼຽນແຫຼະ. ແລ້ວກະລະບົບຈະສົ່ງເທັກນິກໂຕນີ້ໃຫ້ທາງ ເທັກນິກ ແລ້ວກະອີບຸກໂຕນີ້ໃຫ້ທາງອີເມວເນາະ ພາຍໃນ 24 ຊົ່ວໂມງ. ໂອເຄ ຕໍ່ໄປແມ່ນເຮົາມາເບິ່ງທີ່ການເຮັດ Affiliate ເນາະ. Affiliate ກໍຄືການ ຫຼືເວົ້າອີກຢ່າງໜຶ່ງເປັນການໂປຣໂມດເນາະ ໂປຣໂມດເວັບ ໂປຣໂມດໂບຣກເທຣດໂຕນີ້ນີ້ເນາະ. ຄືມັນຈະມີລິງໃຫ້ເຮົາເນາະ ແລ້ວກະເຮົາຈະມີເອົາລິງນັ້ນໄປໃຫ້ຄົນສະໝັກຜ່ານລິງຂອງເຮົາເນາະ ແລ້ວກະຫຼັງຈາກມີຄົນສະໝັກຜ່ານລິງ ແລ້ວກະມີການເທຣດເນາະ ແລ້ວກະເວລາທີ່ Capital Bear ໄດ້ລາຍໄດ້ຈາກຄົນທີ່ເຮົາພາມາສະໝັກນັ້ນເນາະ ມັນ ເຮົາຈະໄດ້ຄ່າຄອມມິດຊັນປະມານ ສູງສຸດເຖິງ50%ເນາະ. ສຳລັບວິທີສະໝັກແມ່ນສາມາດຄລິກລິງທີ່ຢູ່ໃນຄຳບັນຍາຍໃຕ້ວິດີໂອໂຕນີ້ເນາະ. ໂອເຄ ຫຼັງຈາກທີ່ຄລິກລິງ ມັນຈະພາເຮົາມາໜ້ານີ້ເນາະ, ແມ່ນເຮົາໃສ່ອີເມວເນາະ, ຕົວຢ່າງເນາະ. ໃສ່ອີເມວ ແລ້ວກໍລະຫັດຜ່ານເນາະ. ຈາກນັ້ນກົດຕົວນີ້ເນາະ, ໂອເຄ ແລ້ວກໍກົດລົງທະບຽນໄດ້ເລີຍເນາະ. ຈາກນັ້ນມັນຈະພາເຮົາມາໜ້ານີ້ ແມ່ນໃຫ້ເຮົາໃສ່ຊື່ຂອງເຮົາເນາະ, ຊື່ແທ້ເນາະ, ຂຽນໃສ່ໂລດເນາະ. ແມ່ນໃຫ້ໃສ່ຊື່ຕາມພາສປອດ ຫຼືວ່າໃບຂັບຂີ່ອັນນີ້ຂອງເຮົາເນາະ, ເພື່ອກໍລະນີຢືນຢັນຕົວຕົນ ຈຶ່ງຈະຢືນຢັນຕາມນັ້ນເລີຍເນາະ. ທີນີ້ເຮົາໃສ່ຕົວຢ່າງໃຫ້ເບິ່ງຊື່ໆເນາະ, ໃສ່ຊື່ ໃສ່ນາມສະກຸນ ແລ້ວກໍເບີໂທຂອງເຮົາເນາະ, ຕົວຢ່າງເນາະ, ໃສ່85620. ແລະຕໍ່ມາຕົວນີ້ກໍເລືອກຄືເກົ່າເນາະ, ຖ້າມັນບໍ່ຂຶ້ນໃຫ້ວ່າເປັນລາວ ແມ່ນເຮົາເລືອກເປັນຕົວນີ້ເນາະ, ປະເທດລາວເນາະ, Lao People ແລ້ວກໍເລືອກພາສາທີ່ເຮົາຕ້ອງການອັນນີ້ເນາະ, ຈະເລືອກເປັນໄທກໍໄດ້ເນາະ. ແລ້ວກໍລືມບອກໄປ ເຮົາສາມາດປ່ຽນພາສາໃນອັນນີ້ໃຫ້ມັນເປັນພາສາໄທກໍໄດ້ເນາະ, ແບບທີ່ເຮົາສະດວກ ຕາມທີ່ເຮົາມັກເນາະ. ຕໍ່ມາແມ່ນໃຫ້ໃສ່ຕົວນີ້ ບ່ອນທີ່ເຮົາຈະໂປຣໂມດອັນນີ້ເນາະ, ຢູທູບບໍ ຫຼືວ່າເຟສບຸກບໍເນາະ, ທີ່ເຮົາຈະເອົາລິງເຮົາໄປແປະເນາະ ວ່າເຮົາຈະໂປຣໂມດທາງໃດເນາະ. ແລ້ວກໍເລືອກພື້ນທີ່ອັນນີ້ເນາະ ເປັນທະວີບເນາະ, ເລືອກເປັນເອເຊຍເນາະ. ຈາກນັ້ນແມ່ນໃຫ້ໃສ່ຕົວນີ້ເນາະ, ຖ້າເຮົາບໍ່ເຄີຍເຮັດ Affiliate ອີ່ຫຍັງ ກົດໃສ່ No ເລີຍເນາະ. ຈາກນັ້ນກົດ Finish ເນາະ. ດຽວທົບທວນອີກເທື່ອໜຶ່ງເນາະ. ສຳຄັນແມ່ນຕ້ອງໃສ່ຊື່ ແລ້ວກໍນາມສະກຸນນີ້ໃຫ້ມັນຖືກຕ້ອງເນາະ, ເປັນຊື່ແທ້ໆເນາະ. ກໍລະນີເພື່ອເພິ່ນໃຫ້ຢືນຢັນ ມັນຈຶ່ງຊິຢືນຢັນຜ່ານເນາະ. ແລ້ວກໍຖ້າຖືກຕ້ອງແລ້ວກົດ Finish ເນາະ. ແລະວິທີການຈະເອົາລິງເນາະ ແມ່ນເຮົາມາກົດທີ່ນີ້ເນາະ, ນີ້ Offer ແລ້ວກໍກົດນີ້ເນາະ Get Link. ລິງເຮົາສະໝັກໃໝ່ໆ ມັນຈະຍັງບໍ່ເປີດ, ມັນຕ້ອງໃຫ້ເຮົາອ່ານເງື່ອນໄຂກ່ອນເນາະ. ກົດຕົວນີ້ເນາະ Accept the term ແລ້ວກໍອ່ານເບິ່ງກົດລະບຽບຂອງເພິ່ນເນາະ. ເຮົາສາມາດປ່ຽນເປັນພາສາໄທກໍໄດ້ເນາະ. ຈາກນັ້ນກົດນີ້ເນາະ. ມັນຈຶ່ງຈະຂຶ້ນລິງໃຫ້ເຮົາໄດ້ເນາະ. ນີ້ ຈະກົດໃສ່ນີ້ເນາະ ລິງ ນີ້ເຮົາຈະມີລິງຂອງເຮົາເອງແຫຼະ ສາມາດເອົາໄປໃຫ້ຄົນສະໝັກຜ່ານນີ້ເນາະ ເປັນລິງ. ຕົວນີ້ແມ່ນ Link to Web Application ໝາຍເຖິງວ່າເທຣດຜ່ານເວັບອັນນີ້ເນາະ ຄອມພິວເຕີອີ່ຫຍັງຕ່າງໆ. ຖ້າເຮົາກົດຜ່ານນີ້ ມັນຈະພາໄປໜ້າເປັນເວັບແບບອັນນີ້ເນາະ. ແຕ່ຖ້າເປັນລິງຕົວນີ້ສຳລັບແອນດຣອຍ ແມ່ນເວລາຄລິກໃສ່ລິງນີ້ ມັນຈະພາໄປໜ້າໂຫຼດແອັບເນາະ. ເວລາທີ່ຄົນສະໝັກແມ່ນມັນຈະຂຶ້ນນຳຂອງເຮົາຢູ່ຕົວນີ້ເນາະ ກົດເຂົ້ານີ້ເນາະ. Statistic ນີ້ເນາະ ແລ້ວກະ General ນີ້ເນາະ. ນີ້ຂອງເຮົາບໍ່ທັນມີໃບສະໝັກເນາະ. ນີ້ມັນຈະຂຶ້ນອັນນີ້ບອກຈຳນວນຢູ່ນີ້ເນາະ ຄົນຕິດຕັ້ງຈັກຄົນ ແລ້ວກໍຄົນລົງທະບຽນຈັກຄົນ ແລ້ວກໍ First Trader Deposit ນີ້ຈັກຄົນເນາະ ແລ້ວກໍຝາກເງິນເທົ່າໃດເນາະ ແລ້ວກໍກຳໄລທີ່ເຮົາຈະໄດ້ຮັບເນາະ. ສຳຄັນແມ່ນຕົວນີ້ເນາະ First Trader Deposit ໝາຍເຖິງວ່າຄົນທີ່ສະໝັກຜ່ານລິງເຮົາເນາະ ເຂົາຝາກເງິນເປັນຄັ້ງທຳອິດຫັ້ນເນາະ ສະໝັກແລ້ວກໍຝາກເງິນເນາະ ແມ່ນຈະຂຶ້ນຕົວນີ້ ແລະ ສຳລັບເງື່ອນໄຂການຈະຖອນເງິນໄດ້ນີ້ ມັນຕ້ອງ First Trader Deposit ນີ້ຕ້ອງຫ້າຄົນຂຶ້ນໄປເນາະ ຈຶ່ງຈະຖອນເງິນໄດ້ ແລ້ວກະຈຳນວນເງິນທີ່ອັນນີ້ຕ້ອງພຽງ 10 ຫຼຽນຂຶ້ນໄປເນາະ. ເຮົາມາເບິ່ງວິທີການ ຊ່ອງທາງຮັບເງິນຂອງເຮົາເນາະ ແມ່ນກົດໃສ່ Payment ນີ້ເນາະ ແລ້ວກະໃຫ້ເຮົາມາເພີ່ມຊ່ອງທາງການຮັບເງິນຢູ່ນີ້ເນາະ Payment Method ນີ້ເນາະ. ຈາກນັ້ນກົດ Add ເນາະ. ເຮົາສາມາດຮັບໄດ້ຫຼາຍຊ່ອງທາງຢູ່ເນາະ ຮັບເປັນ USDT ນີ້ກໍໄດ້ເນາະ ແຕ່ວ່າຂັ້ນຕ່ຳຂອງມັນແມ່ນຕ້ອງແມ່ນ 250 ເນາະ ແຕ່ວ່າທີ່ແນະນຳແມ່ນໃຫ້ເຮົາໃສ່ເປັນ Wallet ເອົາເນາະ ຈະງ່າຍກວ່າເນາະ. ເລືອກ Wallet ແລ້ວກໍເຮົາໃສ່ເລກບັນຊີ Wallet ເຮົາເນາະ ຫຼືຈະໃສ່ເປັນອີເມວກໍໄດ້ເນາະ ແນະນຳໃຫ້ໃສ່ເປັນອີເມວເລີຍກໍໄດ້ເນາະ ອີເມວທີ່ເຮົາໃຊ້ລັອກອິນເຂົ້າບັນຊີ Wallet ເຮົາເນາະ ໃສ່ນີ້ເລີຍ ແລ້ວກໍກົດເຊບເນາະ. ເພາະວ່າຖ້າເຮົາໃສ່ເປັນ Wallet ແມ່ນການຖອນເງິນຂັ້ນຕ່ຳແມ່ນຈະຢູ່ທີ່ 10 ຫຼຽນເນາະ. ຖ້າວ່າມີຄົນສະໝັກຜ່ານລິງເຮົາ ແລ້ວກໍເຂົາຝາກເງິນເຂົ້າບັນຊີເນາະ ປະມານຫ້າຄົນຂຶ້ນໄປເນາະ ແລ້ວກະເກີດມີລາຍໄດ້ຢູ່ໃນເກີນ 10 ຫຼຽນ ລະບົບມັນຈະໂອນເງິນໄປບັນຊີ Wallet ເຮົາອັດຕະໂນມັດເນາະ. ແລ້ວກະເດືອນໜຶ່ງນີ້ມັນຈະໄດ້ ເຂົາຈະໂອນເງິນໃຫ້ເຮົາສອງຄັ້ງເນາະ ຄືລະຫວ່າງວັນທີ 15 ເນາະ ແລ້ວກະຫາຊ່ວງວັນທີ 27 ຫາ 29 ນີ້ແຫຼະ ຂອງເດືອນນັ້ນໆນະ ຈະໂອນເຂົ້າເດືອນໜຶ່ງສອງຄັ້ງເນາະ. ຖ້າຄົບ ສາມາດແຕ່ລະເດືອນ ຖ້າເງິນໂຕນີ້ເຖິງ 10 ຫຼຽນຂຶ້ນໄປເນາະ ແມ່ນ ແລ້ວກໍມີຜູ້ສະໝັກເຖິງ ໝາຍເຖິງວ່າຄັ້ງແລກນີ້ເນາະ First Trader Deposit ນີ້ ໂຕອັນນີ້ທີ່ເຮົາເບິ່ງເມື່ອກີ້ນີ້ ຫ້າຄົນຂຶ້ນໄປແມ່ນຈະ ແລ້ວໂຕນີ້ 10 ຫຼຽນ ໂຕນັ້ນ First Deposit Trader ຫ້າຄົນຂຶ້ນໄປແມ່ນສາມາດຖອນໄດ້ເລີຍເນາະ. ແຕ່ເດືອນຕໍ່ໄປເນາະ ເຖິງແມ່ນວ່າຈະມີຄົນເທຣດແຕ່ໜຶ່ງຄົນ ແລ້ວກະມີລາຍໄດ້ເຖິງ 10 ອັນນີ້ 10 ຫຼຽນກໍສາມາດຖອນໄດ້ເນາະ ບໍ່ແມ່ນວ່າແຕ່ລະເດືອນຕ້ອງຫ້າຄົນ ຫ້າຄົນເນາະ ໝາຍເຖິງຄັ້ງທຳອິດເທົ່ານັ້ນເນາະ ທີ່ມັນລວມອັນນີ້ຢູ່ນີ້ເນາະ. ນີ້ First Deposit Trader ນີ້ເນາະ ໝາຍເຖິງວ່າຄົນທີ່ເຮົາ ເຂົາທີ່ສະໝັກຜ່ານລິງເຮົາ ແລ້ວເຂົາຝາກເງິນນີ້ເນາະ ເຖິງຫ້າຄົນ ແມ່ນເຮົາຈະມາສ້າງລາຍໄດ້ໄປເລື້ອຍໆເນາະ. ສຳລັບໂຕນີ້ແມ່ນບໍ່ໄດ້ລົງທຶນເນາະ. ເຮົາຈະມີລາຍໄດ້ແບບເປັນ Passive Income ເລີຍເນາະ ຖືວ່າເປັນລາຍໄດ້ເສີມເນາະ ນອກຈາກການເທຣດນະ. ແລະທີ່ສຳຄັນເນາະ ຢ່າລືມອ່ານອັນນີ້ເນາະ ກົດລະບຽບຂອງເພິ່ນໃຫ້ດີໆນີ້ເນາະ. ນີ້ ຫຼັກການອັນນີ້ເນາະ ອັນນີ້ສະຫຼຸບຄ່າວໆຄື ບໍ່ໃຫ້ໄປຕົວະຍົວະຫຼອກລວງໃຜມາສະໝັກເນາະ ຕ້ອງບອກເຂົາໃຫ້ຮູ້ເຖິງຄວາມສ່ຽງກັບສິ່ງທີ່ ອັນນີ້ນີ້ເນາະ ຄວາມສ່ຽງຂອງການເທຣດອັນນີ້ນີ້ເນາະ ນີ້ ແລະຜູ້ທີ່ຈະສະໝັກຕ້ອງມີອາຍຸ 18 ປີຂຶ້ນໄປ ແລ້ວກໍສາມາດຍອມຮັບຄວາມສ່ຽງໄດ້ເນາະ. ລ້ວກະເຈົ້າຂອງກະບໍ່ສາມາດເປີດບັນຊີຜ່ານລິງຕົວເອງໄດ້ເນາະ. ສາມາດອ່ານເບິ່ງຢູ່ນີ້ໄດ້ ປ່ຽນເປັນພາສາໄທກະໄດ້ເນາະ. ນີ້ ມັນຈະບອກລາຍລະອຽດອັນນີ້ຢູ່ນີ້ເລີຍເນາະ. ຢ່າລືມເນາະ ໃຜສົນໃຈສາມາດເປີດບັນຊີທີ່ລິງອັນນີ້ ໃຕ້ຄລິບໂຕນີ້ໄດ້ເລີຍ ຖືວ່າເປັນລາຍໄດ້ເສີມເນາະ ເປັນ Passive Income. ສຳລັບໂຕນີ້ເຮົາສາມາດສ້າງໄດ້ໄປເລື້ອຍໆເນາະ ຕາບໃດທີ່ຜູ້ສະໝັກຜ່ານລິງເຂົາຍັງເທຣດຢູ່ເນາະ. ນີ້ ມັນຈະມີອັນນີ້ ເຮົາສາມາດກວດເບິ່ງໄດ້ວ່າລາຍໄດ້ຂອງເຮົາເດືອນນີ້ເທົ່າໃດເທົ່າໃດເນາະ. ນີ້ ສາມາດກວດອັນນີ້ຢູ່ນີ້ໄດ້ ນີ້ ຈະມີບອກລະອຽດ. ສຳລັບລາຍໄດ້ລວມ ມັນຈະຂຶ້ນອັນນີ້ຢູ່ນີ້ເນາະ ນີ້ ເຮົາສາມາດເບິ່ງຢູ່ນີ້ໄດ້. ໂອເຄເນາະ ຈະປະມານນີ້. ໂອເຄ ແລະ ພິເສດເນາະ ເດືອນນີ້ເພິ່ນຍັງມີແຄມເປນໃໝ່ໆເນາະ ສຳລັບການເຮັດ Affiliate ນີ້ເນາະ ຄື ຄືມີການແຈກ iPhone 16 Plus ເນາະ ມູນຄ່າ 46,900 ບາດເນາະ. ຄືເງື່ອນໄຂກໍຄື ຖ້າ Affiliate ຄົນໃດເນາະ ສາມາດຫາ First Trader Deposit ໝາຍເຖິງວ່າຄົນສະໝັກຜ່ານລິງເນາະ ແລ້ວເຂົາຝາກເງິນໄດ້ 50 ຄົນຂຶ້ນໄປ ແມ່ນຈະໄດ້ຮັບ iPhone 16 Plus ເນາະ ທັນທີເລີຍເນາະ. ແລ້ວກໍວັນທີ 2 ແມ່ນ ຖ້າຫາໄດ້ແມ່ນຫາໄດ້ First Trader Deposit ນີ້ເນາະ 30 ຫາ 49 ຄົນ ແມ່ນຈະໄດ້ຮັບເງິນສົດ 8,000 ບາດເນາະ. ແລ້ວກໍລາງວັນທີ 3 ນີ້ແມ່ນ ຖ້າຫາຄົນສະໝັກຜ່ານລິງ ແລ້ວກໍເຂົາເຕີມເງິນເນາະ First Deposit Trader ນີ້ 10 ຫາ 29 ຄົນນີ້ແມ່ນໄດ້ຮັບເງິນສົດແມ່ນ 3,000 ບາດເນາະ. ມີສາມລະດັບເນາະ ຄືຖ້າຫາຄົນໄດ້ 10 ຫາ 29 ຄົນນີ້ ໝາຍເຖິງເຂົາຕ້ອງຝາກເງິນເນາະ ເຂົາສະໝັກແລ້ວເຂົາເຕີມເງິນ 10 ຫາ 29 ຄົນນີ້ແມ່ນໄດ້ຮັບເງິນສົດ 3,000 ບາດ ແລ້ວກະ 30 ຫາ 49 ຄົນນີ້ແມ່ນໄດ້ຮັບ 8,000 ແລ້ວກະພຽງ 50 ຄົນຂຶ້ນໄປເນາະ ແມ່ນຈະໄດ້ຮັບ iPhone 16 Plus ເນາະ. ຢ່າລືມເນາະ. ໂອເຄ ແລ້ວກະພິເສດເນາະ ທາງ Capital Bear ຂອງເພິ່ນ ເພິ່ນຍັງມີການໄລຟ໌ສົດເນາະ ທາງເພຈ Capital Bear Thailand ເນາະ ສາມາດໄປຕິດຕາມໄດ້ ເພາະວ່າໃນໄລຟ໌ສົດຂອງເພິ່ນມີການແຈກຂອງລາງວັນຫຼາກຫຼາຍເນາະ. ຕົວຢ່າງເຊັ່ນ ແຈກເງິນລາງວັນ 300 ບາດ ສຳລັບສາມທ່ານທີ່ທາຍຜົນຖືກ ຄືໝາຍເຖິງວ່າເພິ່ນມີການຫຼິ້ນກິດຈະກຳເນາະ ຕໍ່ການຖ່າຍທອດສົດເປັນຕົ້ນ. ສຳລັບການໄລຟ໌ສົດຂອງເພິ່ນແມ່ນຈັນ ແລະ ສຸກນີ້ ເວລາ 3 ໂມງຫາ 4 ໂມງເຄິ່ງເນາະ. ມີ 3 ວັນເນາະ. ວັນພຸດນີ້ແມ່ນ 9 ໂມງຫາ 10 ໂມງເຄິ່ງເນາະ. ສາມາດໄປຫຼິ້ນກິດຈະກຳນຳເພິ່ນໄດ້. ຄົນລາວເຮົາກໍສາມາດຫຼິ້ນໄດ້ຄືກັນເນາະ. ສຳລັບຂໍ້ມູນດີໆ ສຳລັບເດືອນນີ້ກໍຈະປະມານນີ້ເນາະ. ດຽວທົບທວນໃຫ້ຟັງອີກເທື່ອໜຶ່ງເນາະ. ຖ້າໃຜຢາກໄດ້ເທັກນິກການທຳກຳໄລເນາະ ຈາກ 500 ໄປ 1,000 ຈັ່ງຊີ້ ແລ້ວກະອີບຸກນີ້ມັນຕ້ອງເຕີມເງິນຂັ້ນຕ່ຳແມ່ນ 3,500 ຫຼືວ່າ 100 ຫຼຽນເນາະ. ແລະ ສຳລັບລະຫັດການຮັບໂບນັດ 500% ນະແມ່ນ AFF 500 ເນາະ ແຕ່ຕ້ອງເຕີມຂັ້ນຕ່ຳແມ່ນ 100 ເນາະ ຈຶ່ງຈະໄດ້ຮັບ 500% ເນາະ. ແລ້ວກະສຳລັບ Capital Bear ນີ້ເປັນໂບຣກໃໝ່ເນາະ ເຊິ່ງຮູບແບບກຣາຟ ແລ້ວກະການຝາກຖອນນີ້ຍັງແມ່ນອັນດຽວເລີຍກັບ IQ ເນາະ. ສຳລັບໃຜມັກ IQ ແຕ່ວ່າມັກຮູບແບບການເທຣດເລືອກເວລາໂຕນີ້ທີ່ຫຼາກຫຼາຍນີ້ Capital Bear ຖືວ່າເປັນທາງເລືອກໜຶ່ງທີ່ດີເນາະ ເພາະວ່າມັນສາມາດເທຣດແບບໄວກໍໄດ້ເນາະ ນີ້ມີໃຫ້ເລືອກຫຼາກຫຼາຍ. ສຳລັບ IQ ມັນຈະບໍ່ມີເນາະ ໂຕນີ້ເນາະ ໂຕເທຣດ 5 ວິ 10 ວິ 15 ວິ 30 ວິ 45 ວິເນາະ ແມ່ນເຮົາສາມາດເລືອກໄດ້. ສຳລັບ IQ ມັນຈະມີແຕ່ 1 ນາທີ. ສຳລັບການຝາກຖອນແມ່ນອັນດຽວກັນເນາະ ອັນດຽວກັນເລີຍກັບ IQ. ຄົນລາວເຮົາສາມາດຝາກຖອນຜ່ານ Wallet ເນາະ. ສຳລັບໃຜຍັງບໍ່ມີບັນຊີ IQ ແມ່ນບໍ່ມີບັນຊີ Capital Bear ນີ້ເນາະ ສາມາດເປີດບັນຊີທີ່ລິງທີ່ໃນຄຳອະທິບາຍໃຕ້ວິດີໂອນີ້ເລີຍເນາະ. ບໍ່ວ່າຈະເປັນລິງ Affiliate ທີ່ເຮົາຈະແປະໄວ້ນີ້ເນາະ. ໂອເຄ ສຳລັບການນຳສະເໜີຂໍ້ມູນຂ່າວສານດີໆຈາກ Capital Bear ກໍຈະມີປະມານນີ້.